ເລີຍກໍໄດ້ເນາະ ເດ້. ແລ້ວການຮຽນຮູ້ກ່ຽວກັບບົດບາດຄວາມສຳຄັນຂອງ ICT ເນາະ ແລ້ວກະເວລາເຮົາຮຽນຈົບໄປເຮັດຫຍັງນະ ເຮົາສາມາດນຳໃຊ້ ICT ເຂົ້າໃນການສອນໄດ້ນະ. ອັນນີ້ຄວາມແຕກຕ່າງເລີຍເນາະ ຄວາມແຕກຕ່າງລະຫວ່າງການສອນເອົາຜູ້ຮຽນເປັນໃຈກາງໂດຍບໍ່ນຳໃຊ້ ICT ແລະ ນຳໃຊ້ ICT ເນາະ ຕ່າງກັນບໍ່ ຫຼືບໍ່ຕ່າງ? ແຕ່ລະຄົນຈະໄດ້ ບັດນີ້ໃນອະນາຄົດເນາະ ອັນນີ້ໃນການໃຊ້ ICT ໃນການສອນເນາະ ສຳລັບຄູໃນ ສປປ ລາວເນາະ ໄດ້ເນາະ ເວລາເຮົາຈົບໄປ ຈະເຊບເປັນໄຟລ໌ໃຫ້ເນາະ ຈະເຊບເປັນໄຟລ໌ໃຫ້ໄປອ່ານເອງ ເຮັດເປັນປຶ້ມມາໃຫ້ ເພາະວ່າລາວຮັບຜິດຊອບ. ການຮຽນການສອນຈະໄດ້ນຳໃຊ້ ICT ແບບນີ້ເນາະ ແມ່ນບໍ່? ແຕ່ລະຄົນຈະໄດ້ໃຊ້ເດ້ ເຮົາຈະໄດ້ເຮັດແບບນີ້. ບົດທີ 1 ເນາະ ຄວາມຮູ້ເບື້ອງຕົ້ນກ່ຽວກັບການນຳໃຊ້ ICT ເຂົ້າໃນການຮຽນການສອນ ສະມັດຕະພາບດ້ານ ICT ຂອງຄູໃນ ສປປ ລາວເນາະ. ອັນນີ້ສະຖານະພາບຂອງຄູໃນອະນາຄົດ ເຮົາຈົບໄປເນາະ ເຮົາຈະໄດ້ໃຊ້ອີ່ຫຍັງແດ່ເນາະ? ສາມເນາະ ຈ້ຳໜຶ່ງ AI ເນາະ ເລືອກເຄື່ອງມື ICT ປັນຍາປະດິດ ຊັບພະຍາກອນດິຈິຕອນກ່ຽວຂ້ອງກັບເນາະ ສະພາບແວດລ້ອມ ແລະ ປະເທດ ເໝາະກັບການສະໜັບສະໜູນເນາະ ຫຼືວ່າສະໜັບສະໜູນມາຮັບເອົາຫຍັງ ຄວາມຮູ້ລາຍວິຊາ ແລະ ທັກສະໃຫ້ແກ່ຜູ້ຮຽນ. ສະນັ້ນ ຕໍ່ໄປຈະບໍ່ໄດ້ຈັບປຶ້ມອ່ານແລ້ວເນາະ. ບົດສອນລຸ້ນໃໝ່ນີ້ຈະບໍ່ໄດ້ໃຊ້ ບໍ່ໄດ້ຈັບມືອ່ານ ບໍ່ໄດ້ເລົ່າແລ້ວເນາະ. ສະນັ້ນ ແລ້ວສຳລັບຜູ້ທີ່ສອນມັດທະຍົມຕໍ່ໄປ ເຮົາຈະໄດ້ໃຊ້ໂປຣແກຣມ ChatGPT ເນາະ. ເຮົາພິມໃສ່ ແລ້ວຈັກໜ້ອຍອາຈານຈະສາຍໃຫ້ເບິ່ງເນາະ. ເຮົາພິມ ຕົວຢ່າງເຮົາຈະໄດ້ບົດສອນວິຊາຄະນິດສາດ ພິມໃສ່ວິຊາສິດສອນຄະນິດສາດ ມັນຈະອອກມາຫັ້ນເລີຍ ກ່ຽວກັບຫຍັງເນາະ. ຈັກໜ້ອຍອາຈານສາທິດໃຫ້ເບິ່ງ. ເຮົາເລືອກເຄື່ອງມື ICT ເນາະ ຫຼືວ່າແອັບພລິເຄຊັນ ຄ້າຍຄືເທິງຫັ້ນເນາະ ແລະ ເພື່ອສະໜັບສະໜູນການຮຽນທີ່ເນັ້ນເອົາຜູ້ຮຽນເປັນໃຈກາງເນາະ. ອັນນີ້ແຫຼະຜູ້ຮຽນເປັນໃຈກາງເນາະ ສ່ວນຫຼາຍຜູ້ຮຽນເປັນໃຈກາງແຫຼະເນາະ. ຫຼັງຈາກຈົບບົດຮຽນທີ່ເຮົາເດີ ເຮົາເນາະ ເຮົາຈະເປັນຄູເດ້. ໜຶ່ງ ບອກບົດບາດຄວາມສຳຄັນ ແລະ ປະໂຫຍດຂອງການໃຊ້ ICT ເຂົ້າໃນການສອນໄດ້ເນາະ. ເມື່ອກີ້ນີ້ເຮົາຈື່ແລ້ວເນາະ ວິທີສ້າງອີເມວເນາະ ເຮົາສາມາດສອນລູກຫຼານເຮົາໄດ້ແລ້ວ. ສອງ ອະທິບາຍໄດ້ເຖິງທ່າອ່ຽງການປ່ຽນແປງຂອງເທັກໂນໂລຊີຕໍ່ການສຶກສາ ແລະ ມາດຕະຖານການນຳໃຊ້ ICT ຂອງຄູໃນ ສປປ ລາວ. ສາມ ຈຳແນກຮູບແບບ ແລະ ວິທີການຈັດການຮຽນການສອນໂດຍນຳໃຊ້ ICT ມາສະໜັບສະໜູນເນາະ. ອັນນີ້ເດີ ບົດບາດຂອງຄູທີ່ຈະຈົບໄປ ຈະໄດ້ໃຊ້ເນາະ ໄລຍະເວລາຮຽນ ຈຳນວນ 1.5 ອາທິດບໍເນາະ ປະມານເນາະ ຈຳນວນຊົ່ວໂມງ ຫຼືວ່າ 4 ຊົ່ວໂມງຕໍ່ອາທິດ. ເວລາເຮົາຈົບໄປ ເຮົາຈະໄປສອນເຂົາ ແລະ ຈຳນວນຊົ່ວໂມງລວມ 6 ຊົ່ວໂມງຕໍ່ອາທິດເນາະ. ບໍ່ຮູ້ວ່າຢູ່ສາມັນ 6 ຊົ່ວໂມງບໍ່? ເຈັດ ເຈັດ ແປດ ເຮົາຫຍໍ້ລົງໄດ້ເນາະ. ຮຽນດ້ວຍຕົນເອງນີ້ 7.5 ເນາະ ສະແດງວ່າອັນນີ້ ຈະໄດ້ຮຽນແບບນີ້ ທັງໝົດລວມກັນ 16 ອາທິດເນາະ ປະມານ ໂຄງຮ່າງການຮຽນເນາະ. ອັນນີ້ແຫຼະ ອາຈານຈະສົ່ງໄຟລ໌ໃຫ້ນຳຫຼັງເດີ ອາຈານຈະສົ່ງໄຟລ໌ໃຫ້ນຳຫຼັງເນາະ. ໜຶ່ງ ການນຳໃຊ້ ICT ເຂົ້າໃນການຮຽນການສອນ ແລະ ຄວາມໝາຍ ຄວາມໝາຍມັນຈະຢູ່ RDD IE ເນາະ ການຮຽນແບບອີເລັກໂທຣນິກ ການຮຽນແບບປະສົມປະສານ ການຮຽນແບບທາງໄກເນາະ. ຖ້າເຮົາຈົບໄປຈະໄດ້ໃຊ້ ອັນນີ້ການນຳໃຊ້ ICT ເຂົ້າໃນການສອນ. ການຮຽນການສອນແມ່ນຫຍັງເນາະ? ການຮຽນການສອນແມ່ນຫຍັງ? ຕົນເອງ. ການຮຽນການສອນແມ່ນຫຍັງເນາະ ແລ້ວຜູ້ກອງເອົາ ຕາຍລະ QR ລອງເບິ່ງ QR ສະແກນໄດ້ບໍ່? ຜູ້ກອງຖ່າຍຮູບ.